ສຳລັບເນື້ອໃນບົດຮຽນຂອງມື້ນີ້ກໍຈະແມ່ນ Unit 6 ເນາະ ບົດທີ 6 ແລ້ວກໍ Lesson 2 ບົດຮຽນທີ 2 Every morning ກໍຄືວ່າທຸກໆເຊົ້າເນາະ. ຫົວຂໍ້ຂອງມັນຈະເປັນກ່ຽວກັບວ່າທຸກໆເຊົ້າ. ສຳລັບບົດຮຽນນີ້ເນາະ ຈະແມ່ນຈຸດປະສົງເນາະ ຈຸດປະສົງຂອງບົດຮຽນນີ້ແມ່ນ ask and answer questions about daily routines ແມ່ນຖາມກ່ຽວກັບກິດຈະວັດ ຖາມແລະຕອບເນາະ ກ່ຽວກັບກິດຈະວັດປະຈຳວັນ. ຈະສະຫຼຸບໃຫ້ເລີຍງ່າຍໆ ຄືຖ້າຖາມວ່າ do you ຖາມວ່າເຈົ້າກິນເຂົ້າເຊົ້າບໍ່ເນາະ ເຈົ້າໄປໂຮງຮຽນດ້ວຍລົດຖີບບໍ່ ເຈົ້າແກ້ວຽກບ້ານບໍ່ ຫຍັງປະມານນີ້ເນາະ. ໃຊ້ຄຳວ່າ do you go to school? Do you have breakfast? Do you have lunch? Do you ride a bicycle to school? Do you watch TV? ຫຍັງປະມານນີ້ເນາະ ໃຊ້ຄຳວ່າ do you. ອັນນີ້ຖ້າແບບງ່າຍໆ ກໍໃຊ້ຄຳວ່າ do you ເນາະ ຄືໃນປະໂຫຍກນີ້. ສ່ວນວ່າບຸລຸດທີສາມ ທີສີ່ ຈຳນວນຫຍັງຕ່າງໆ ມັນຈະ ຕົວຢ່າງວ່າ does she, does he ຫຍັງປະມານນີ້ ມັນຈະຄ່ອນຂ້າງຍາກ. ເອົາເປັນວ່າຈື່ວ່າ do you ເນາະ ແລ້ວກໍຕາມດ້ວຍວ່າເຈົ້າເຮັດຫຍັງນະ ປະມານນີ້ນະ ສິ່ງທີ່ເຈົ້າເຮັດມັນແມ່ນຫຍັງ. ກັບເຂົ້າມາເບິ່ງໃນອັນນະ ບົດຮຽນຂອງພວກເຮົາກໍຈະແມ່ນ ຂໍ້ທີໜຶ່ງກໍຈະແມ່ນ vocabulary ກໍຄືໝວດຂອງຄຳສັບ ກໍຈະມີຄຳວ່າ brush hair, brush hair ຫຼືວ່າ comb hair ເນາະ comb my hair, brush my hair ກໍແປວ່າຫວີຜົມເນາະ. Brush ຈະເປັນໃຊ້ແປງທີ່ເປັນແບບຄ້າຍໆແປງທີ່ມັນມີແຂ້ວຫຼາຍໆເນາະ ທີ່ເປັນຈຸ້ມໆໆກັນຢູ່. ຖ້າວ່າ comb ເນຍ ເຮົາຈະໃຊ້ຫວີທີ່ເປັນແຂ້ວເນາະ ທີ່ລຽນກັນຢູ່ ເອີ້ນວ່າໃຊ້ comb my hair. ຖ້າ brush ຈະເປັນແປງ ຈະເປັນແປງຫຼາຍກວ່າ. Take ເນາະ take, T A K, take ແປວ່າຈັບ ຈັບເອົາ ຫຼືວ່າເອົາກໍໄດ້ເນາະ take ບໍ່ແມ່ນຈັບກໍໄດ້ເນາະ ເອົາຊື່ໆ take. Feed the chicken, feed ແປວ່າເກືອເນາະ ເກືອສັດຫຍັງຈັກຢ່າງໜຶ່ງ. Feed the chicken, feed the fish, feed any animals, feed the cats, something ໄດ້ຄືກັນເນາະ ແປວ່າເກືອ. ອັນນີ້ເພິ່ນໃຊ້ຄຳວ່າເກືອໄກ່ນະ feed the chicken ນະ ເກືອໄກ່. The next one is daily routines. Daily routine ແມ່ນແປວ່າກິດຈະວັດປະຈຳວັນ. ໃນນີ້ເພິ່ນໃຊ້ຄຳວ່າສິ່ງທີ່ເຮັດປະຈຳວັນ ສິ່ງທີ່ເຮັດທຸກວັນ ໃຊ້ຄຳວ່າ daily routines. Routine ແມ່ນສິ່ງທີ່ມັນກັບໄປກັບມາແບບເກົ່າໆ. The next one is walk ເນາະ walk ແປວ່າຍ່າງ. The next one is ເຮັດວຽກບ້ານເນາະ do the homework, do the homework ກໍຄືການເຮັດວຽກບ້ານ. Next one, clean the house ເນາະ clean the house ອະນາໄມເຮືອນ. Okay, simple one. The next one is ຕໍ່ໄປແມ່ນ watch TV ເນາະ watch TV ແປວ່າເບິ່ງໂທລະພາບເນາະ ບໍ່ແມ່ນໂທລະທັດ ເບິ່ງໂທລະພາບ. ຖ້າເປັນຄຳສັບເນາະ ຖ້າເປັນພາສາລາວກໍຈະແປວ່າໂທລະພາບ. ໂທລະທັດໄດ້ບໍ່? ໄດ້ເນາະ ເປັນພາສາເວົ້າແປວ່າໂທລະທັດ. The next one is ride a bicycle. Ride a bicycle ແປວ່າຂີ່ລົດຖີບ. Okay, simple one. ສຳລັບຂໍ້ທີສອງເນາະ listen and repeat ກໍຟັງແລ້ວກໍເວົ້າຕາມຄູຄືເກົ່າ. Number three, match ກໍຄືການຈັບຄູ່ match the English with Lao words ເນາະ ຈັບຄູ່ ຂີດໃສ່ກໍໄດ້ເນາະ ຫຼືວ່າອາດຈະເປັນໝາຍເລກໜຶ່ງເນາະ. ຕົວຢ່າງວ່າໝາຍເລກໜຶ່ງກໍໃສ່ຕົວອັກສອນ E ກໍໃສ່ຄຳ 1 ຂີດ E ຫຼືວ່າງ່າຍໆກໍຂີດລູກສອນໃສ່ກໍໄດ້ເນາະ ເປັນອັນນີ້ກໍໄດ້. ມີຄຳໃດແດ່? ກໍຄຳສັບຈາກຂ້າງເທິງເນາະ ກໍມີຄຳວ່າ walk ເນາະ ຍ່າງ. Make the bed ເນາະ make the bed ແປວ່າມ້ຽນບ່ອນເນາະ. Clean the house ອະນາໄມເຮືອນເນາະ. Watch TV ກໍເບິ່ງໂທລະພາບ. Brush hair ເນາະ brush my hair, brush hair ກໍຫວີຜົມ. Ride a bicycle ຂີ່ລົດຖີບເນາະ. Do homework ກໍຄືແກ້ວຽກບ້ານເນາະ ຫຼືວ່າເຮັດວຽກບ້ານ. Take ເນາະ ເອົາ ຫຼືວ່າຈັບເອົາ. Feed the chicken ກໍຄືເກືອໄກ່. ໂອເຄ ມາເບິ່ງບາດນີ້ຂໍ້ທີສີ່ເນາະ read and say ເນາະ read and say ຈະແມ່ນໃຫ້ອ່ານແລ້ວກໍເວົ້າ ກໍເປັນ read and say the following sentences in pairs ເນາະ ກໍຄືໃຫ້ອ່ານປະໂຫຍກເນາະ ຂ້າງລຸ່ມນີ້ ຮູບນີ້ບໍ່ກ່ຽວເນາະ ອາດຈະບໍ່ກ່ຽວ ປະໂຫຍກຂ້າງລຸ່ມນີ້ເນາະ ແລ້ວກໍອາດຈະມີສອງຄົນເນາະ ເປັນ pairs ເປັນສອງ pairs ເປັນ pair ໜຶ່ງ ແລ້ວກໍຜູ້ໜຶ່ງຖາມຜູ້ໜຶ່ງຕອບເນາະ ອາດຈະແມ່ນ take turns ເນາະ ສັບກັນໄປກັນມາ. ມີຄຳຖາມກໍມີຄຳຕອບແບບງ່າຍໆເນາະ ຕົວຢ່າງວ່າ Does Sumali ເນາະ Sumali cook? Sumali ເຮັດກິນບໍ່? Yes, she does. Does Sumali clean the house? No, she doesn't. ເນາະ ກໍຖາມຕອບແນວນີ້. Sumali ເນາະ ອະນາໄມເຮືອນບໍ່? ກໍໃສ່ວ່າ No, she doesn't. ອີງໃສ່ຮູບພາບບໍ່? ແມ່ນລະ ອີງໃສ່ຮູບພາບ ຕົວເອງຂ້າງເທິງນີ້. ຕໍ່ມາ Do you clean the house? ມາໂນຖາມ ອາຈານອີງໃສ່ຮູບພາບບໍ່? ຄືອາຈານບໍ່ເຂົ້າໃຈຄືກັນເນາະ ແຕ່ມັນມີມາໂນຖາມ ມາໂນຖາມບອກວ່າ Yes, I do. ອັນນີ້ຈະແມ່ນເປັນຊື່ໃຜກໍໄດ້ເນາະ ອາຈານບໍ່ເຂົ້າໃຈຄືກັນ ຈະອີງໃສ່ຮູບພາບ ແຕ່ວ່າມີມາໂນທຳກັບ I think it's Manotham, this guy, this boy is Manotham and this one is Sumali. So I confused about the pictures. Okay, the next one ເນາະ ຕໍ່ໄປແມ່ນ Do you feed the chicken? ມາໂນທຳ No, I don't. ເນາະ ມາໂນທຳ ເຈົ້າເກືອໄກ່ບໍ່? ແລ້ວກໍມາໂນທຳບອກວ່າ ບໍ່ ບໍ່ໄດ້ເກືອ. I think Manotham is a girl. ຄິດວ່າມາໂນທຳເປັນຜູ້ຍິງເນາະ ບໍ່ແມ່ນເນາະ just a boy. ໂອເຄເນາະ ບັດນີ້ anyway ຕໍ່ໄປແມ່ນກ່ຽວກັບ number 5 ກໍຂໍ້ທີ 5 ຈະແມ່ນ grammar notes ກໍເປັນຫຼັກໄວຍາກອນ. ສຳລັບໃນຄວາມຄິດຂອງອາຈານເນາະ ເປັນໄວຍາກອນທີ່ໃນອາຈານມາໃຫ້ເປັນຕາລາງແບບນີ້ເນາະ ເປັນອະທິບາຍໃຫ້ນັກຮຽນນະ ອາຈານເຊື່ອວ່າ ບໍ່ແມ່ນເຊື່ອດອກ ກໍປະສົບການການສອນມາ ຄືມັນໃຊ້ເວລາເນາະ ເສຍເວລາ ແລ້ວກໍນັກຮຽນບໍ່ເຂົ້າໃຈອີກ. ກໍ ແຕ່ເຖິງຈັ່ງໃດກໍແນວ ດຽວອາຈານອະທິບາຍແບບສັ້ນໆໃຫ້. ກໍໃນນີ້ເນາະ ເພິ່ນຈະຍົກມາເປັນຢູ່ສອງຕາຕະລາງເດີ. ອັນທີໜຶ່ງ ເຂົາແຈກແຍກມາໜຶ່ງ ເຂົ້າໃຈກໍມີສອງຕາຕະລາງ. ອັນທີໜຶ່ງແມ່ນເພິ່ນຈະແຍກໃຫ້ເຫັນວ່າ ອັນທີໜຶ່ງແມ່ນໃຊ້ກັບ ເຮົາຈະໃຊ້ do ເນາະ ໃນການສ້າງປະໂຫຍກຄຳຖາມ ແລະ ອັນທີສອງແມ່ນໃຊ້ຄຳວ່າ does ເນາະ ໃນການສ້າງປະໂຫຍກຄຳຖາມ. ມີສອງຕາຕະລາງ. ເອະ ບັດນີ້ຄຳຖາມເຮົາຈະໃຊ້ do ສ້າງປະໂຫຍກຄຳຖາມນີ້ແມ່ນມັນມີເງື່ອນໄຂໃດແດ່ ແລະ ໃຊ້ does ມັນມີເງື່ອນໄຂໃດແດ່? ສຳລັບ statements ເນາະ ຄືປະໂຫຍກບອກເລົ່າທີ່ຂຶ້ນຕົ້ນດ້ວຍເນາະ I, we, they, you ຄືວ່າເປັນບຸລຸດທີໜຶ່ງ ບຸລຸດທີສອງ ແລ້ວກໍຄຳອັນນ່າ ເອີ້ນວ່າແມ່ນຫຍັງ ບຸລຸດທີສາມຈຳນວນຫຼາຍ ແມ່ນເຮົາເອີ້ນວ່າ ພວກນີ້ເປັນ statement ທີ່ຄຳກິລິຍາ ເຫັນບໍ່ gets ເນາະ do, feed, read ຈະບໍ່ຕື່ມ s ເຂົ້າໄປເນາະ. ເມື່ອເວລາເຮົາສ້າງປະໂຫຍກຄຳຖາມເນາະ questions ກໍໃຊ້ຄຳວ່າ do ເນາະ do ຕົວຢ່າງວ່າ I get up at 6 o'clock ນີ້ເຮົາກໍໃຊ້ຄຳວ່າ Do I get up at 6 o'clock? ເວລາເຮົາຕອບ ມັນຈະຕອບໄດ້ສອງແບບ ກໍຄືຖ້າວ່າຕອບ yes ກໍແມ່ນ Yes, I do. ຖ້າວ່າຕອບ no ກໍແມ່ນ No, I don't. ໃນນີ້ຖາມ I ເນາະ ເວລາເຮົາຖາມ ເວລານີ້ເພິ່ນຄ່ອນຂ້າງສ້າງໃຫ້ມັນສັບສົນເລີຍ. ຖາມ I ເວລາເຮົາຕອບ you ເນາະ ຂ້ອຍຕື່ນນອນຕອນ 8 ໂມງບໍ່? ແມ່ນແລ້ວ ຄົນທີ່ຕອບມາແມ່ນແລ້ວ ເຈົ້າຕື່ນນອນຕອນ 6 ໂມງ ຫຍັງປະມານນີ້. ໂອເຄເນາະ ກໍບໍ່ມີຫຍັງ ຈື່ເນາະວ່າເວລາເຮົາສ້າງຄຳຖາມ ເຮົາໃຊ້ do ເນາະ ຖ້າຫາກວ່າຕົວປະທານຂອງເຮົາເນາະ I, we, they, you ແລ້ວກໍບຸລຸດທີສາມຈຳນວນຫຼາຍ ແມ່ນເຮົາໃຊ້ do ໃນຕົວນີ້. ບັດນີ້ເຮົາມາເບິ່ງຕົວນີ້ເນາະ ໂຕທີ່ເປັນຕົວປະທານຂອງເຮົາທີ່ເປັນບຸລຸດທີສາມເນາະ ພຽງ single ຄືເປັນຄົນດຽວ. ຕົວຢ່າງວ່າ ນ້ອຍເນາະ ເປັນຊື່ຄົນຄົນໜຶ່ງ, ບຸນມາກໍຊື່ຄົນຄົນໜຶ່ງ, ແລ້ວກໍ my sister ເນີ້ຍເປັນຄົນຄົນໜຶ່ງ. ຕົວນີ້ເຮົາສັງເກດເບິ່ງວ່າ verb ຂອງເຮົາຈະມີຄຳວ່າ gets ແມ່ນບໍ່? gets ກໍມີ s ກໍຕື່ມເຂົ້າ, does ກໍມີ s ຕື່ມເຂົ້າເປັນ does, feeds ກໍມີ s ຕື່ມເຂົ້າ ແລ້ວກໍ reads ມີ s ເນາະ ຕື່ມເຂົ້າ. ແຕ່ເມື່ອຖ້າຫາກວ່າຢາກສ້າງປະໂຫຍກຄຳຖາມເນາະ ເຮົາໃຊ້ຄຳວ່າ does ແລະ ເມື່ອເວລາສ້າງປະໂຫຍກຄຳຖາມແລ້ວເນາະ ແລ້ວກໍຄຳກິລິຍາເຮົາເນາະ ຕົວຢ່າງວ່າ gets ຢູ່ນີ້ ເຮົາກໍ get ຕົວນີ້ຈະບໍ່ມີ s ເນາະ ທັນທີເລີຍ ເພາະວ່າ does ມັນຂະຫຍາຍໃຫ້ແລ້ວ ມັນປ່ຽນໃຫ້ແລ້ວ ຈະເປັນ Does ນ້ອຍ get up at 6 o'clock? ເວລາເຮົາຕອບເນາະ ນ້ອຍນີ້ອາດຈະເປັນຊື່ທັງຜູ້ຍິງແລ້ວກໍຜູ້ຊາຍນີ້ກໍໄດ້ເນາະ ອາຈານບໍ່ຮູ້ ແຕ່ວ່າມື້ນີ້ເພິ່ນໃສ່ເປັນຜູ້ຍິງກໍເປັນ Yes, she does ຫຼືວ່າ No, she doesn't ເນາະ ໄດ້ທັງສອງຢ່າງ. ຕໍ່ມາແມ່ນ Does ບຸນມາ ບຸນມາກໍທັງໄດ້ທັງຜູ້ຍິງແລ້ວກໍຜູ້ຊາຍຄືກັນ. Does ບຸນມາ do his homework? Yes, he does ຫຼືວ່າ No, he doesn't ເນາະ ມັນເປັນ doesn't ຈະເປັນແບບນີ້. ໂອເຄເນາະ ບັດນີ້ເຮົາມາເບິ່ງໃນຂໍ້ທີຫົກກັນ. ສຳລັບຂໍ້ທີຫົກແມ່ນ write and say ກໍຄືຂຽນແລ້ວກໍເວົ້າ. ຫຼັງຈາກເຮົາຂຽນແລ້ວ ເຮົາກໍຈະມາເວົ້າ ໂດຍການນຳໃຊ້ແມ່ນຫຍັງ do ເນາະ does, don't and doesn't ເນາະ ໃນປະໂຫຍກເຫຼົ່ານີ້. ຕົວຢ່າງຂໍ້ທີໜຶ່ງເນາະ Emily ເນາະ Emily cook ອັນນີ້ເຮົາໃສ່ແມ່ນຫຍັງ does ເນາະ Emily cook ເວລາເຮົາຕອບມັນມີຄຳວ່າ yes, she does. ຂໍ້ທີສອງ number two, you have breakfast ນີ້ກໍໃສ່ວ່າ ຄຳມີ you ເນາະ ໃສ່ do ເລີຍເນາະ do you have breakfast? ເວລາຕອບ ຖາມ you ຕອບ I ເນາະ ໃສ່ວ່າ no, I don't. ໂອເຄ number three, your mother feed the chicken ສຽງຂຶ້ນເນາະ your mother feed the chicken ອັນນີ້ເຮົາໃສ່ຄຳວ່າ does your mother feed the chicken? No, she doesn't. Number four ເນາະ Tess and Tim ເນາະ ສັງເກດເນາະ ມີຊື່ຂອງຄົນເນາະ ສອງຄົນ ອັນນີ້ live in Australia ອັນນີ້ເຮົາໃສ່ຄຳວ່າ do ເນາະ ບໍ່ແມ່ນ does ເດີ ເພາະວ່າເປັນສອງຄົນເດ້ ເຮົາໃສ່ຄຳວ່າ do. Tess and Tim live in Australia ກໍໃສ່ບອກ ແຕ່ເວລາຕອບ yes, they ເນາະ they do. Number five, the last one ອັນນີ້ກໍໃສ່ຄຳວ່າ do you and your sister watch TV ເນາະ ໃສ່ຄຳວ່າ do ເນາະ no, we don't. ນັ້ນຄືຂໍ້ທີຫົກ. ມານີ້ຂໍ້ທີເຈັດເນາະ ເພິ່ນໃສ່ຄຳວ່າ ask and answer ເນາະ ຖາມແລະຕອບ. Ask three friends ເນາະ ຖາມໝູ່ສາມຄົນ the questions ຄຳຖາມເຫຼົ່ານີ້ ໝູ່ວ່າຕົວໃດ and write down their answers ແລ້ວກໍຂຽນຄຳຕອບເນາະ ຂອງພວກເຂົາໃສ່. ຄຳຕອບຂອງພວກເຂົາ ຖ້າຫາກວ່າ if your friends answer yes ຖ້າຫາກວ່າເພື່ອນຂອງເຈົ້າເນາະ ໝູ່ເພື່ອນຂອງເຈົ້າບອກວ່າແມ່ນເນາະ ກໍໃຫ້ put check ເນາະ in the table ໃຫ້ໝາຍຖືກເນາະ ໃສ່ໃນຕາຕະລາງເນາະ table ໃນຕາຕະລາງຕົວນີ້. If your friends answer no, put cross in the table. ຖ້າວ່າໝູ່ຂອງເຈົ້າບອກວ່າບໍ່ເນາະ ໃຫ້ເຄື່ອງໝາຍເນາະ ກາກະບາດໃສ່ໃນໂຕນີ້. ເບິ່ງມີຄຳຖາມເຮົາມີຫຍັງແດ່? ຕົວຢ່າງເນາະ do you ride a bicycle? ປະໂຫຍກຄຳຖາມເຫຼົ່ານີ້ກໍຕອບ yes, I do ເຮົາກໍໝາຍຕິກ. ຖ້າວ່າ no, I don't ກໍໝາຍກາກະບາດ. ບັດນີ້ມັນຈະມີໃນຕາຕະລາງນີ້ ເຮົາຈະມີຫຍັງແດ່? ມີຕົວເຈົ້າເນາະ ແລ້ວກໍມີໝູ່ສາມຄົນນີ້ ອາດຈະໃສ່ຊື່ ຫຼືວ່າໃສ່ A B C D ກໍໄດ້ ແລ້ວແຕ່. ບັດນີ້ຄຳຖາມເຮົາມີຫຍັງແດ່? Do you ride a bicycle to school? ເຈົ້າຂີ່ລົດຖີບໄປໂຮງຮຽນບໍ່? ຄຳຖາມຂໍ້ທີສອງແມ່ນ do you walk to school? ເຈົ້າຍ່າງໄປໂຮງຮຽນບໍ່? Do you get up at 6 o'clock? ເນາະ ຕື່ນນອນຕອນ 6 ໂມງບໍ່? ເວລາເຮົາອ່ານສຽງຄຳຖາມເນາະ ວ່າປະໂຫຍກຄຳຖາມທີ່ບໍ່ແມ່ນ WH question ຂຶ້ນໜ້າ ແມ່ນສຽງຈະຂຶ້ນເນາະ ທາງທ້າຍ. ຕໍ່ມາແມ່ນ do you make your bed every morning? ກໍມ້ຽນບ່ອນທຸກໆເຊົ້າບໍ່? ເນາະ do you have breakfast every morning? ກິນເຂົ້າເຊົ້າທຸກໆເຊົ້າບໍ່? Do you brush your teeth every morning? ຖູແຂ້ວທຸກໆເຊົ້າບໍ່? ແລ້ວກໍ do you do your homework every day? ເຮັດວຽກບ້ານທຸກໆມື້ບໍ່? ແລ້ວກໍ and the last one is ແລະສຸດທ້າຍແມ່ນ do you watch TV every day? ເນາະ ເບິ່ງໂທລະພາບ ຫຼືວ່າເບິ່ງໂທລະທັດທຸກໆມື້ບໍ່? ໂອເຄເນາະ ນັ້ນຄືທັງໝົດຂອງຂໍ້ທີເຈັດ. ບັດນີ້ຂໍ້ທີແປດເນາະ ຂໍ້ສຸດທ້າຍຂອງເຮົາຈະແມ່ນ look and write ເວລາໃຫ້ເບິ່ງແລ້ວກໍຂຽນເນາະ. ມາເບິ່ງປະໂຫຍກຄຳສັ່ງ ບອກ write eight sentences about yourself and your friends using the information in the table above. ອັນນີ້ມັນບອກວ່າໃຫ້ຂຽນແປດປະໂຫຍກເນາະ ກ່ຽວກັບຕົວຂອງເຈົ້າ ແລະ ເພື່ອນຂອງເຈົ້າເນາະ ໂດຍນຳໃຊ້ຂໍ້ມູນຂ້າງເທິງ. ຕົວນີ້ເພິ່ນ ຖ້າຖືກແທ້ເນາະ ເພາະວ່າ look and say ເຮົາຕ້ອງໃຊ້ຄຳວ່າເບິ່ງກ່ອນເນາະ. ເຮົາກໍໃຊ້ວ່າ look at the information ເນາະ on the table above ເນາະ ໃຊ້ຕົວນີ້ the table above ເນາະ look at the information on the table above and write eight sentences about yourself and your friends. ຕົວນີ້ຈະຖືກກວ່າເນາະ ເວລາເຮົາໃຊ້ເນາະ ເພາະວ່າ look and write ເດ້ ເຮົາຕ້ອງເບິ່ງກ່ອນເດ້ ຈຶ່ງໄດ້ຂຽນ. ກໍຄືເກົ່າເນາະ ກໍສ້າງຂຽນປະໂຫຍກແບບ simple ງ່າຍໆຂອງນັກຮຽນ. ອາຈານຄິດວ່ານັກຮຽນຄົງຈະ ໜ້າຈະເຮັດໄດ້ເນາະ. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນບົດທີຫົກເນາະ ບົດຮຽນທີສອງຂອງບົດທີຫົກຂອງມື້ນີ້ເນາະ. ໂອເຄ ຂອບໃຈເນາະ ສຳລັບມື້ນີ້. ດຽວຕໍ່ໄປຈະເປັນບົດທີສາມເນາະ Getting up early.